ວັນທີ 12 ມິຖຸນາ ປີ 2026 ເຈົ້າໜ້າທີ່ຕຳຫຼວດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ປະຕິບັດແຜນການມ້າງລາຍຄະດີກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ແກ້ງສະແກມເມີ ຢູ່ບ້ານໂນນແກ້ວ ຄື ໄດ້ເຂົ້າກວດຄົ້ນເຮືອນເຊົ່າສອງຈຸດ, ສາມາດຈັບຕົວໄດ້ທັງໝົດ 82 ຄົນ ແລະ ເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ຮູບແບບການເຄື່ອນໄຫວກະທຳຜິດຂອງພວກດັ່ງກ່າວນີ້ ຄື ກັອບປີ້ເອົາຮູບພາບຂອງຜູ້ຊາຍທີ່ໜ້າຕາດີ ເພື່ອສ້າງໂປຣໄຟລ໌ປອມຂຶ້ນມາ ແລ້ວແອັດຂໍເປັນເພື່ອນກັບເຫຍື່ອ, ໂດຍຈະເນັ້ນເຫຍື່ອທີ່ເປັນສາວໂສດຢູ່ປະເທດຈີນ ອາຍຸປະມານ 35 ປີ. ຫຼັງຈາກນັ້ນກໍພະຍາຍາມແຊັດຂໍ້ຄວາມເພື່ອຕີສະໜິດ ແລ້ວກໍຊັກຊວນເຫຍື່ອເຂົ້າຮ່ວມຂະບວນການຊື້ຂາຍເງິນໂດລາ USDT. ຫຼັງຈາກໄດ້ເງິນຈາກເຫຍື່ອແລ້ວກໍຈະບລັອກ ເພື່ອບໍ່ໃຫ້ເຫຍື່ອສາມາດຕິດຕໍ່ພວກເຂົາໄດ້ອີກ. ສ່ວນອີກຮູບແບບໜຶ່ງແມ່ນການໃຊ້ເຟສບຸກແອັດຂໍເປັນເພື່ອນ ແລ້ວກໍຈະພະຍາຍາມແຊັດຂໍ້ຄວາມຫາເພື່ອສ້າງສາຍສຳພັນແບບຊູ້ສາວ. ຫຼັງຈາກນັ້ນກໍຂໍ QR ໂຄດຂອງລາຍ ຫຼື ວັອດແອັບ ໄວ້ເພື່ອໃຫ້ສາມາດເຂົ້າໄປເອົາຂໍ້ມູນຕ່າງໆ, ໂດຍສະເພາະແມ່ນບັນດາຜູ້ຕິດຕໍ່ທາງວັອດແອັບ ຫຼື ທາງລາຍ ເພື່ອສົ່ງ QR ໂຄດເຂົ້າໄປແອັບເຟຈິ, ແອັບຈີນ ແລະ ຕົວະເອົາຊັບສິນ.